ໜ້າທີ່ໄທກັກຕົວຊາຍໜຸ່ມຄົນລາວອາຍຸ 25 ປີ ຂໍ້ຫາລັກລົດຈັກສົ່ງຂາຍຂ້າມຝັ່ງແມ່ນ້ຳຂອງ. ສຳນັກຂ່າວສົດຂອງໄທລາຍງານວ່າ ວັນທີ 18 ກຸມພາ 2026 ພັນເອກ ບູລະພັດ ບູລີພັກດີ ພ້ອມດ້ວຍພັນເອກ ໄຊກຣິດ ໂຊຕິວັນ ຮອງຜູ້ບັງຄັບການຕຳຫຼວດພູທອນຈັງຫວັດອຸບົນລາຊະທານີ ແລະ ພັນເອກ ສັກສີ ໄກລາດ ຜູ້ກຳກັບການສະຖານີຕຳຫຼວດພູທອນເມືອງອຸບົນລາຊະທານີ ໄດ້ຮ່ວມກັນຖະແຫຼງຜົນການຈັບກຸມຜູ້ຕ້ອງຫາຄະດີໂຈລະກຳຊັບ. ຜູ້ຖືກຫາ ຊື່ ທ້າວແກ່ນ ບໍ່ມີນາມສະກຸນ ອາຍຸ 25 ປີ ສັນຊາດລາວ ອາໄສຢູ່ເມືອງປາກເຊ ແຂວງຈຳປາສັກ ພ້ອມດ້ວຍຂອງກາງລົດຈັກຮອນດ້າເວບສີເທົາດຳ ໝາຍເລກທະບຽນ 2 ກນ 8983 ອຸບົນລາຊະທານີ ເຊິ່ງເປັນລົດທີ່ຜູ້ກ່ຽວຫາກໍລັກມາຈາກຫໍພັກແຫ່ງໜຶ່ງໃນຕົວເມືອງ. ພັນເອກ ບູລະພັດ ລາຍງານວ່າ ໃນໄລຍະ 1 ເດືອນຜ່ານມາ ໄດ້ຮັບລາຍງານເຫດການລັກລົດຈັກໃນເຂດອຳເພີເມືອງອຸບົນລາຊະທານີຢ່າງຕໍ່ເນື່ອງ ລວມແລ້ວກວ່າ 20 ຄັນ. ຈາກການສືບສວນຢ່າງໃກ້ຊິດພົບວ່າ ແມ່ນແກ້ງໂຈລະກຳທີ່ມີເຄືອຂ່າຍຊາວລາວເຂົ້າມາກໍ່ເຫດ ແລ້ວນຳລົດທີ່ລັກໄດ້ຂ້າມແມ່ນ້ຳຂອງໄປຂາຍຕໍ່ໃຫ້ກຸ່ມຄ້າລົດເຖື່ອນຢູ່ປະເທດເພື່ອນບ້ານ. ຜ່ານການສອບສວນ, ທ້າວແກ່ນໃຫ້ການຮັບສາລະພາບວ່າ ຕົນເອງຈະເລືອກກໍ່ເຫດຕາມຊຸມຊົນ ແລະ ຫໍພັກຕ່າງໆ ໂດຍເນັ້ນໃສ່ລົດທີ່ເຈົ້າຂອງບໍ່ລັອກຄໍ ຫຼື ສຽບກະແຈຄາໄວ້. ເມື່ອລັກໄດ້ແລ້ວ ຈະນຳໄປຂາຍຕໍ່ໃນລາຄາຄັນລະ 3,000 ບາດ ເພື່ອສົ່ງຕໍ່ໃຫ້ເພື່ອນຮ່ວມຂະບວນການຂົນສົ່ງຂ້າມແດນ. ເບື້ອງຕົ້ນ, ເຈົ້າໜ້າທີ່ໄດ້ແຈ້ງຂໍ້ຫາລັກຊັບ ຫຼື ຮັບຂອງໂຈນ ແລະ ໄດ້ກັກຕົວຜູ້ກ່ຽວໄວ້ດຳເນີນຄະດີຕາມລະບຽບກົດໝາຍ, ພ້ອມທັງຈະເລັ່ງຂະຫຍາຍຜົນເພື່ອຕິດຕາມຈັບຕົວເພື່ອນຮ່ວມຂະບວນການທີ່ຍັງຫຼົບໜີ ເພື່ອນຳຕົວມາລົງໂທດໃຫ້ໄດ້ໂດຍໄວ.